ສະບາຍດີ ສະບາຍດີຕອນເຊົ້າທຸກຄົນ. ຮະ? ໄຟໄໝ້ເຮືອນ? ອ້າວ ບໍ່ ເຮືອນຄູປີ້. ໂອ້ ມື້ເຊົ້ານີ້ ໂອ້ ແມ່ນໄຟຟ້າລັດວົງຈອນຕິພຸ້ນນະ. ຢູ່ໃກ້ວັດເຮືອນນີ້ນະ. ໂອ້ ເປັນເຮືອນຄົນມົ້ງ. ຢ້ານແມ່ນໄຟຟ້າລັດວົງຈອນນີ້ ມັນໄໝ້ທາງໃນພຸ້ນບໍ່ນະເນາະ. ມື້ເຊົ້ານີ້ເຫັນຜົວເມຍເພິ່ນອັນ ຂີ່ໄປອັນຂັງ. ໂອ້ ບໍ່ມີຄົນຢູ່ເຮືອນຫວາ? ໂອ້ ເອົາບໍ່ທັນເລີຍ. ຕາຍ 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 ເບິ່ງແມ. ມີນ້ຳຫົດເລີຍເນາະ. ເຂົ້າມາອັນນັ້ນລະຕິຫັ້ນນະ. ປ້າຍ ນີ້ຕອນລູກຫວາ? ໂອ້ ອັນນັ້ນກ່ອນ. ໂອ້ ກຳລັງໄໝ້ຫັ້ນນະ. ປ້າ ທຸກຄົນ ອຸ້ຍ ຫົວໃຈຄືວ່າເຕັ້ນແຮງແທ້. ໂອ້ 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 ໂອ້ຍ ກຳລັງລຸກ ມັນກຳລັງລຸກຕິນີ້ນະ. ປ້າ ມື້ວານນີ້ກໍຝົນຕົກເອົາແທ້ເອົາວ່າເດ້ນີ້ນະ. ຂະໜາດຍັງຊຸ່ມໆຢູ່. ໂອ້ ໂອ້ ໂອ້ຍ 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 ມີຄົນໜາວແຕກກໍ ເບິ່ງອາກາດ ເປັນຟ້າບົດແນວນີ້ນະ. ເບິ່ງແມ ມີແຕ່ໝອກ ມີແຕ່ເມກ. ຢ້ານແມ່ນໄຟຟ້າລັດວົງຈອນຫຼາຍກວ່ານີ້ນະເນາະ. ກະອັນນີ້ອັນຢູ່ແຖວວັດເກົ່າ ກະຢູ່ອັນບໍ່ໄກຈາກເຮືອນຕິກຫຼາຍປານໃດ. ໂອ້ ອີພໍ່ມາພີ້ກ່ອນລະ. ໂອ້ ອຸ້ຍ ເອົາທັນບໍ່ນີ້ນະ? ຄືວ່າອັນນັ້ນແທ້. ໂອ້ ໂອ້ ໂອ້ຍ ໂອ້ ຄືວ່າກຳລັງລຸກແຮງເດ້ນີ້ນະ. ມັນຫາກໍໄໝ້ຫວ່າງໜຶ່ງນີ້ເດ້ນີ້. ໂອ້ຍ ໂອ້ ໃຜໄດ້ມີອັນຫຼາຍຄົນຊ່ວຍກັນ. ໂອ້ ດັບແລ້ວທຸກຄົນ. ໂອ້ ເຂົາເຈົ້າດັບທັນລະບໍ? ເພາະວ່າບໍ່ລຸກລະເດ້. ເມື່ອກີ້ນີ້ອັນນັ້ນ ຢ້ານແມ່ນອັນເຂົາເຈົ້າເອົານ້ຳຫອກໃສ່ຫຼາຍລະ ໄຟມັນ ຄວັນມັນຂຶ້ນຫຼາຍເນາະ. ເປັນຫຍັງຄືໄໝ້ນີ້ນະ? ເຂົາເຈົ້າບໍ່ຢູ່ເຮືອນເບິດ. ອຸ້ຍ ໃຜຢູ່ເຮືອນຫວາ? ລູກສາວກັບລູກອັນ ລູກສາວໄປກຣີດຢາງ ໄປກຣີດຢາງ. ຢ້ານແມ່ນໄຟຟ້າລັດວົງຈອນບໍ່ເນາະ? ພໍ່ຫັ້ນໄປເຮືອນພີ່ນ້ອງ. ບໍ່ມີໃຜເປັນຫຍັງຕິນີ້? ບໍ່ໄດ້ເປັນຫຍັງ. ໂອ້ ໃຄແດ່ ບໍ່ມີໃຜຢູ່ເຮືອນເນາະ. ມີແຕ່ອ້າຍຢູ່ເຮືອນ ແລ້ວເຂົາເຈົ້າອອກມາໄປວຽກ ແລ້ວເຫັນຄວັນໄຟຫັ້ນພໍດີ. ມັນມອດພໍດີ ອັນປະຕູອັນຕູ້ຢ້ຽມນັ້ນ ຢູ່ຫ້ອງເຂົາເຈົ້າຫັ້ນບໍ່ໄດ້ອັດ ເປີດໄວ້. ເອົານ້ຳໄປຖອກ. ໂອ້ ໃຄແດ່ເນາະ. ເຫັນອີ່ແມ່ວ່າ ອ້າວ ແມ່ນໄຟໄໝ້ຫວາ ຄືວ່າອັນຄວັນຂຶ້ນຫຼາຍແທ້. ໂອ້ ໃຄແຕ່ດັບທັນທຸກຄົນ ດີແຕ່ວ່າແມ່ຢູ່ເຮືອນ. ເຈົ້າຂອງເຮືອນຍັງບໍ່ມາເດ້ຫັ້ນ ຍັງໄປກຣີດຢາງຢູ່. ອັນນີ້ກໍເປັນພີ່ນ້ອງ ອັນຄົນທີ່ກໍເຮືອນຢູ່ໃກ້ນີ້ກໍຕ້ອງອັນມາຊ່ວຍດັບເນາະ ແລ້ວກໍອີ່ພໍ່ ອັນນີ້ແມ່ນໄຟອັນມອດເບິດລະ ປອດໄພລະ ບໍ່ມີໃຜຢູ່ເຮືອນ ບໍ່ມີໃຜເປັນຫຍັງ. ໃຄແຕ່ຟ້າບໍ່ແດດ. ວັນບໍ່ຂຶ້ນລະ ສົງໄສແມ່ນອັນຕອນເຂົາເຈົ້າຖອກນ້ຳໃສ່ ລະຄວັນມັນຂຶ້ນຫຼາຍໆ ເມື່ອກີ້ນີ້ນະ. ຫາຍໃຈເອົາທັນທຸກຄົນເອີຍ. ເປັນຫຍັງອັນ ຫົວໃຈເຕັ້ນແຮງ ຫົວໃຈເຕັ້ນຕຸບໆໆໆຢູ່. ດັບໝົດເລີຍ. ຢ້ານແມ່ນໄຟຟ້າລັດວົງຈອນວ່າຊັ້ນນະ. ໃຄແຕ່ມີຄົນເຫັນກ່ອນເນາະ. ວັນນີ້ຍ່າງເມືອອີກທຸກຄົນ. ເບິ່ງອາກາດມື້ນີ້ ມີໝອກເຕັມ ຟ້າບົດເດ້. ໃຄແຕ່ບໍ່ຝົນ ມື້ວານນີ້ຝົນເອົາແທ້ວ່າ. ຍ່າງມາເຮືອນກ່ອນ ອີ່ພໍ່ເມືອປະ. ຊິແດດບໍ່ບຸມື້ນີ້ນະ. ມື້ນີ້ໄດ້ຂົນເຄື່ອງໄປລະ ຖ້າອູ່ເຂົາເຈົ້າມາລະກະກຽມເຄື່ອງຂາຍເລີຍບັດນີ້. ຟ້າວແລ່ນແຮງໃສ່ຮອດເກີບອີ່ແຕະນີ້. ຢູ່ເຮືອນນັ້ນກະດິນບັກຫຼາຍໆ. ເບິ່ງສະພາບ ຕົກໃຈຢູ່ເອີຍ. ກຳລັງອັນນັ້ນ ເບິ່ງໄຟໄຮ່ເຂົ້າ ໄດ້ຍິນອີ່ແມ່ໄປຕະຫຼາດມາ ອີ່ແມ່ໄປຕະຫຼາດມາລະ ອັນ ໄດ້ຍິນວ່າ ອັນ ອ້າວ ບໍ່ແມ່ນເຮືອນຄູປີ້ໄຟໄໝ້ຫວາ ວ່າຊັ້ນນະ. ແຕ່ລາວເປັນຄູເນາະ ດຽວນີ້ລາວກະສຽນລະ. ອັນ ຄືວ່າເຫັນຄວັນຫຼາຍໆ ວ່າຊັ້ນ ຄົນກະບັກຫຼາຍໆນະ. ອີ່ພໍ່ກະຈັບລົດຊິ່ງອອກມາ ແຕ່ກະແລ່ນອອກມາເລີຍ ຈັບໂທລະສັບແລ່ນອອກມາ. ໂອ້ ໃຄແຕ່ບໍ່ມີໃຜເປັນຫຍັງ. ນີ້ກະຢູ່ບໍ່ໄກຈາກເຮືອນຫຼາຍ ອັນນັ້ນແມ່ນວັດເກົ່າ ດຽວນີ້ເປັນປ່າຊ້າລະ. ແຕ່ກີ້ກະມີເຮືອນຫຼັງໜຶ່ງໄໝ້ ໄໝ້ໝົດເລີຍອັນນັ້ນນະ ເພາະວ່າມັນເປັນເຮືອນໄມ້ເດ້ ເປັນເຮືອນອັນໄມ້ເຮຍ ເປັນແບບຄ້າຍໆຕູບນະ ເປັນໄມ້ເນາະ ເຮືອນຫຼັງບໍ່ໃຫຍ່ຫຼາຍ. ອັນກະເປັນເຮືອນຄົນມົ້ງ ລະກະມີໄຟໄໝ້ວັດເກົ່າ ວັດທີ່ໄກເມື່ອກີ້ແຫຼະ ດຽວນີ້ເປັນປ່າຊ້າລະ. ຕອນນີ້ວັດໃໝ່ເພິ່ນກະຍ້າຍໄປຢູ່ບ່ອນອີກບ່ອນໜຶ່ງລະ. ແຖວນັ້ນລະໄຟໄໝ້ຕະຫຼອດ. ຄືຊິແມ່ນຕິ. ດີແຕ່ເຂົາດັບທັນ. ຫຼາຍຄົນເຂົາເຫັນໄວເດ້. ບໍ່ມີຜູ້ໃດຢູ່ເຮືອນ. ຄູປີ້ຍັງບໍ່ມາບາດນີ້. ວ່າ ເຂົາໄປກຣີດຢາງ. ເອົ້າ ມື້ເຊົ້ານີ້ກາຍໄປນີ້ ມີແຕ່ອັນລູກສາວລາວມາເມື່ອກີ້ນີ້. ອັນພາກັນດັບໄຟເມື່ອກີ້ນີ້. ຄັນເອົາບໍ່ທັນກະອັນນັ້ນແຫຼະ ໄໝ້ໝົດ ໄໝ້ໝົດ. ເບິ່ງມັນຊອດອັນກະເບື້ອງນະ. ອັນນັ້ນຄວັນຫຼາຍໆ ໃຫ້ແມ່ນ ຢ້ານແມ່ນເຂົາອັນເອົານ້ຳ ເພິ່ນວ່າປະຕູປ່ອງຢ້ຽມບ່ອນນອນລະບໍ່ໄດ້ດັບ ລະເຂົາລະສະນ້ຳໄປທາງນັ້ນເລີຍ. ເບິ່ງອັນໄຟພຸ່ງອອກໄປປ່ອງຢ້ຽມຫັ້ນ ໂອ້ ແມ່ນໄຟໄໝ້ ນີ້ ໃຄແຕ່ບໍ່ໄດ້ອັດເບິດເນາະ. ຍັງມີອັນນັ້ນຢູ່ ຢ້ານແມ່ນລືມອັດປ່ອງຢ້ຽມຫັ້ນນະ. ເພາະລາວຫາກະໄປມື້ເຊົ້ານີ້ເນາະ ລາວຫາກະໄປສວນຢາງມື້ເຊົ້ານີ້ຕິ. ກາຍໄປ ແມ່ເຫັນໄປມື້ເຊົ້ານີ້ ເຫັນກາຍໜ້າເຮືອນ ທັງຜົວທັງເມຍ. ມັນໄປເຂົ້າຕໍ່. ຕອນນີ້ກະມາເອົາໝໍ້ແລ້ວທຸກຄົນ ຊິມາລ້າງໝໍ້ໄວ້ກ່ອນ ເພາະວ່າໝໍ້ລາວບໍ່ໄດ້ໃຊ້ດົນລະ ມັນເປື້ອນຫັ້ນນະແນ່. ນີ້ກະຄືອຸປະກອນທີ່ມາຢືມຂອງອັນແມ່ນ້ອງປິນແກ້ວໄປ ຊິມີໝໍ້ສອງໃບເນາະ ອັນນ້ອຍ ອັນໂຕນີ້ໂຕໃຫຍ່ ໂຕນີ້ໂຕນ້ອຍ ລະກະເປັນຈອງໃຫຍ່ ລະກະເປັນຕະຫຼິວ ເປັນອັນຕັກອັນນີ້ເນາະ. ອູ້ຍັງໄປເອົາເຄື່ອງຢູ່ຕະຫຼາດ ດຽວລາວມາແວ່ເອົານຳ. ນີ້ ດຽວຊິລ້າງອັນນີ້ໄວ້ກ່ອນ ເພາະມັນເປື້ອນແຮງ. ອັນນີ້ກະເປັນບັນຍາກາດທາງນອກທຸກຄົນ. ຊ່ວງນີ້ກະຊິມີລົດຫຼາຍ ເອົາຫຼາຍແດ່ ເພາະວ່າມື້ວານນີ້ຂາຍຢາງ ມື້ວານນີ້ຂາຍຢາງແລ້ວ ອັນ ຕື່ນເຊົ້າມາກະລົດຫຼາຍ ມື້ວານນີ້ກະລົດຫຼາຍໆເດ້ນະ. ທ້ອງຟ້າກຳລັງເລີ່ມແຈ່ມໃສລະ ມື້ນີ້ຄືຊິບໍ່ຝົນແລ້ວລະ. ດຽວລ້າງກ່ອນ. ອັນລ້າງເມື່ອກີ້ ອູ້ມາແວ່ເອົາອັນໝໍ້ຂຶ້ນອັນລົດລະ ຫາກໍມາຮອດເຮືອນ. ໂອ້ ໝໍ້ໂຄດດຳເລີຍ. ຖູແທ້ຖູວ່າ ອັນສະກອດເຫຼັກກະພັດນ້ອຍໆ ລະເອີຍ ຢ່າເຢີວ່າ ອັນ ລ້າງຢູ່ເທິງເມີ ມັນລ້າງບໍ່ອອກອັນນະ. ອັນນີ້ກະຂອບນີ້ກະລ້າງແທ້ລ້າງວ່າ ເພາະວ່າບໍ່ໄດ້ໃຊ້ດົນລະເດ້ ມີງານມີເດີຈຶ່ງໄດ້ໃຊ້. ເຊົ້າອັນເດີ ອັນຖັງນ້ຳກ້ອນນະ. ເຮົາສັ່ງນ້ຳກ້ອນ ເຂົາກະເອົາຖັງໃຫ້ຢືມ ເຂົາກະເອົາຖັງໃຫ້ ເອົາເປັນຖັງເລີຍ. ມີຫວາ? ນີ້ ກ່ຽວກໍລືມບໍ່? ເຕັມເດ້. ບໍ່ ເອົາໃຫຍ່ແລ້ວກໍໄດ້ ເອົາປາກກາ ຕົວຫ້າງສວຍລະ. ອຸ້ຍ ອຸ້ຍ ອັນຄ່າເຊົ່າຕັ້ງໃຫ້ເດ້. ຫັ້ນແຫຼະ ບໍ່ຕອບເລີຍ ວ່າຊິໂທ ມື້ນີ້ຊິໂທຫາມັນເອົາ ຄັນມັນບໍ່ຕອບນະ. ຂໍ້ຄວາມຫຼາຍແລ້ວໄປສົ່ງ. ບໍ່ເຫັນມັນນະ ເຮົາວ່າຊິຖາມຢູ່ ບໍ່ເຫັນມັນ. ເຮົາຍັງໄລ່ມື 40 ປາຍພັນຕິ ເພາະວ່າອັນແມ່ຕູ້ອັນນັ້ນ ແມ່ປູນາຫັ້ນລະແມ່ນອັນມື້ລະແສນ. ພຸ້ນ ເຫັນບໍ່ ເພິ່ນເວົ້າເຂົາ ເຫັນບໍ່ ເຂົາວ່າລະມື້ລະແສນ ແສນປາຍ ເພິ່ນວ່າ. ຄັນວ່າອີສວຍສ່ຳນັ້ນກໍພໍດີເນາະ. ຕອນນັ້ນຕູ້ຕິກລາວໄປເຊົ່າອັນຂອງອັນນັ້ນນະ ຂອງເທົ່າໃດວະ ເຊົ່າຂອງຕານີ້ ມື້ 50 ພັນ. ອັນອີສວຍມັນວ່າ 45 ພັນ ລອງຊິ ຕໍ່ຊຸດວ່າຊັ້ນ. ຕໍ່ມື້ ຄັນຕໍ່ມື້ກໍໄຄຢູ່. ມື້ 45 ຕໍ່ຊຸດຕິ? ຕໍ່ຊຸດ ຕໍ່ມື້ຕິເບາະ ຍັງວ່າ ແລ້ວຍັງຖາມວ່າຕໍ່ມື້ຫວາ ຫຼືວ່າຈົນຈົບງານ ມັນວ່າຈົບງານ ຖາມວ່າຈົບງານທັງເປັນຊຸດຫັ້ນຫວາ ຫຼືວ່າໄລ່ອັນ ເນາະ. ເຂົາຍັງເປັນມື້ເນາະ. ຕໍ່ມື້ຕໍ່ຊຸດຕິເບາະ ຈົນ ປະມານນັ້ນແຫຼະ ຕໍ່ມື້ຕໍ່ຊຸດ ສະແດງວ່າຖືກມື້ລະແສນປາຍເດ້. ເພາະວ່າເຮົາເຊົ່າສອງຊຸດເດ້. ແມ່ປູນາຍັງມື້ລະ ກໍຕໍ່ຊຸດຄືກັນ ສ່ຳກັນຫັ້ນຕິເນາະ. ເປັນຈະຕາຍເນາະ ຄ່າດຽວກໍໄດ້. ເອົາຊິຢືມຂອງອັນແມ່ກຸກກິກຫັ້ນເດ້. ບໍ່ໄດ້ຢືມດອກສຳວ່າ. ຮະ? ຢ້ານລາວບໍ່ໄດ້ກິນເບຍວ່າອັນ ເຮົາມາດົນເດ້ເວີຍ. ແມ່ນ ໃຫ້ກ່ອນລະ ເຮົາກໍໄປເອົາ. ດຽວໄດ້ມະເຂືອມ່ວງພຸ້ນຫວາ ເອົານຳລາວຢູ່ຫັ້ນເນາະ. ກິນເຮົາກໍຕ້ອງໄດ້ເຊົາລະ. ຈັກໂລນີ້? ໂລໜຶ່ງ. ໂລໜຶ່ງ. ເອົາໂລໜຶ່ງກ່ອນ. ຍັງອັນນັ້ນເນາະ ຍັງອັນເດີເກາະ ອັນເດີເກາະ ໂອ້ຍ ຖັງຫັ້ນນະ ຖັງ ກະຕຸກໃສ່ນ້ຳຫັ້ນນະ ນ້ຳຂາຍຫັ້ນນະ ຖັງໃສ່ນ້ຳແຈ່ວ ໃສ່ເລີຍນະ. ຕຸກໃສ່ນ້ຳ ເຂົາກໍງົງ. ເວົ້າບໍ່ອອກຈັກເທື່ອ. ນີ້ມັນໄຂ່ລູກ ເອົາສາມແຕະບາດນີ້. ໂອ້ ໄດ້ລ້າງອີກໄດ໋ນີ້ເນາະ. ປ້າ ເບິ່ງອັນນີ້ແມ່ ລ້າງເທື່ອລະໜ່ວຍອີກເດີ ເທື່ອລະໜ່ວຍ ເທື່ອລະໜ່ວຍ. ທຳມະດາ ແຕກແລ້ວແມ່ນຫຼຸບທຶນ. ແມ່ບໍ່ມີເຕົາ ເຕົາຫຍັງ? ເຕົາ ບໍ່ໄດ້ເບິ່ງ. ເຕົາຕ້ອງໄດ້ເອົາສອງອັນເດ້ນີ້ ແລ້ວຈຶ່ງໄປແກະອີກ. ມື້ກີ້ນີ້ເຕັມແລ້ວເດ້. ເອົາຖັງນ້ຳກ້ອນລະມາເລີຍເນາະ ແລ້ວເຮົາຊິເອົາໂຕະລາວອີກນີ້ນະ. ເຕົານ້ອຍເດ້ ເຕົາເຍີ້ມແມ່ບໍ່ໂອກໍມີຢູ່ນີ້ ເອັນ 5 ໂລ ຕີນໄກ່ 5 ໂລກໍພໍດີກໍ 2 ໂລເດ້. ຕີນໄກ່ ຕີນໄກ່ເຮົາກໍສຽບຂາຍຫວາ. ເຮັດເປັນສຽບດິບໆ ເອື້ອມສຽບດິບໆຫວາ ຫຼືວ່າໄປຕົ້ມກ່ອນ? ບໍ່ຕົ້ມ ບໍ່ຕົ້ມ ປີ້ງ ເຂົາປີ້ງຈັ່ງຊັ້ນເລີຍ. ເອົາເລັບຕີນອອກນີ້ເນາະ. ເອົາອອກເນາະ. ບາງຄົນກໍບໍ່ໄດ້ເອົາອອກກ່ອນເນາະ. ເອົາອອກແລ້ວບໍ່ງາມ. ໄກ່ກໍບໍ່ເອົາອອກກໍ ຮະ? ຂະໜາດຄົນຍັງໄປຕໍ່ເລັບລະ ໄກ່ລະຊິໄປຕັດເລັບມັນ. ແຕ່ວ່າເຮົາເຮັດໄກ່ແຕ່ລະເທື່ອ ເຮົາໄດ້ຕົ້ມກ່ອນ ຕໍ່ PVC ມັນ ລວກໜ້ອຍໜຶ່ງນະ ມັນຕົ້ມສຸກ ຮ້ອນໆ ລວກນະ ລວກລົງເນາະ. ລວກລົງໜ້ອຍໜຶ່ງ ແລ້ວກໍຕັກຂຶ້ນມາ. ແມ່ນ ລະເຮີມັນຮັດໜ້ອຍໜຶ່ງ ບໍ່ເຮີມັນສຸກ ຄັນສຸກແລ້ວມັນຊິເປື່ອຍ. ລວກອີກຫວາ? ເຫັນເຂົາເຮັດຫັ້ນລະ ສຽບແບບນີ້ເລີຍກໍ ເອືອບສີເອືອບຫຍັງ ແລ້ວກໍປີ້ງເລີຍ. ຕ້ອງຫາຜູ້ມີປະສົບການ ມາ ອົມພຽງພຸ້ນສາລະລະ ເດ້ ຊິເອົາໂຕະອັນນີ້ນີ້ໄປ ເຄື່ອງ ອັນໂຕະນີ້ຫວາ? ບໍ່ ອັນ ເດ້ ເຄື່ອງຂອງນີ້ຊິເອົາ ໄວ້ ມື້ນີ້ລະເອົາສ່ຳນີ້ກ່ອນ ເພາະວ່າໄອ້ປຸລາວມັນບໍ່ ເອົາໄວ້ນີ້ກ່ອນ ລະບັດນັ້ນເຮົາອັນ ກິນເຂົ້າ ດຽວແລ້ວເຮົາຈຶ່ງຂົນໄປພຸ້ນເລີຍແຫຼະ. ເອົາກິນເຂົ້າກ່ອນສັກຄົນນະ. ໄປ ແມ່ເຮັດເດີກິນແມ່. ບໍ່ ເອົາມານີ້ລະ ແກງໜໍ່ກັບໝົກໄກ່ ຕົ້ມເຄື່ອງໃນຫວາ? ເຫັນໄປຊື້ຊີ້ນງົວ ຄວາຍຫວາ? ຄິດວ່າງົວ ເຮັດປີ້ງປານນີ້. ດຽວເຮັດກິນເຂົ້າກ່ອນ ແລ້ວເຮົາຈຶ່ງອັນຂົນໄປ ແລ້ວກໍເລີ່ມກຽມເຄື່ອງຂາຍເລີຍ. ໂອ້ ປາໝຶກຫວາ? ໝົກໄກ່ ເອົາມາແຕ່ພຸ້ນ ກິນອັນນີ້ກ່ອນ ພາກັນອອກມາອັນເບິ່ງເຄື່ອງຕື່ມບາດນີ້ ເພາະວ່າຍັງບໍ່ຄົບ ຍັງອັນກະປຸກໃສ່ເກືອເປັນ ກະປຸກໃສ່ເກືອແປ້ງນົວ ແລ້ວກະໃສ່ເຄື່ອງປຸງ ເຂົ້າປຽກ ເຝີ ອັນໃສ່ບ່ວງ ແລ້ວກະເປັນອັນຖັງໃສ່ນ້ຳຫັ້ນນະ. ຍັງຫັ້ນແຫຼະ ອັນເຮົາບໍ່ມີຮ້ານເດ້. ນ້ຳຕານຕິອັນນີ້ ເດ້ ເອົາກະປຸກແບບນັ້ນບໍ? ບໍ່ຄືຕິເອົາວາງ ເອົາວາງ ເອົາວາງໃສ່ໂຕະຫັ້ນຫວາ ຄິດວ່າໃສ່ຕຳ. ນ້ຳຕານ ເພາະວ່າອັນມັນ ສີ່ນ້ອຍໆ ບໍ່ມີເນາະ. ອັນມັນມີຫຼາຍໆອັນຫັ້ນນະ ສີ່ອັນບໍຫັ້ນນະເນາະ. ເນາະ ເປັນຕູ້ນ້ອຍໆ ສີ່ອັນນັ້ນເນາະ. ດ້ກໍ ໂອ້ໂຫ ອັນ 10 ພັນພຸ້ນລະ. ເດັດ ອັນບໍ່ມີອັນນັ້ນຫວາ ອັນໃສ່ ອັນ ອີ່ຫຍັງວະ ເຄື່ອງປຸງເຂົ້າປຽກອັນເດີນະ ອັນບໍ່ມີເນາະ. ໂອ້ ຢູ່ລາວບໍ່ວ່າດີນີ້ນະ ແບບນັ້ນໝົດລະວ່າຊັ້ນ. ງາມບໍ່ວ່າ ເຮົາຊິໄປເບິ່ງຢູ່ໃສວະ? ອັນໃສ່ຖ້ວຍໃສ່ບ່ວງນີ້ ບໍ່ເອົາໃສ່ບ່ວງບໍ່? ໂອ້ຍ ຢູ່ເຮືອນເຂົາມີຢູ່ ໄປຊອກກະຕ່າເດີ ຊື້ເອົາ. ອັນນີ້ ແມ່ນ ອັນນີ້ເອົາແບບນີ້ຫວາ? ບໍ່ເອົາແບບດຽວກັນຫວາ? ແບບນີ້ ສ່ຳ ອັນເທົ່າໃດ? ສ່ຳກັນຫວາລາຄາ? ຕົວນີ້ກໍ 25 ເນາະ. ນ້ຳກະທຽມ ນ້ຳມັນເດີ ເຂົາເຮັດນ້ຳ ເຮັດສີນ້ຳຫວາ? ນ້ຳຫັ້ນເອົາໂຕນັ້ນຫວາ? ນ້ຳກະທຽມ ນ້ຳເກັດຫ້ວຍ ນ້ຳມັນອີກ ນ້ຳບົວ ນ້ຳສົ້ມ ກາເຟ ກະຈຽບ ເກັກຮວຍ ນ້ຳບົວ ນ້ຳສົ້ມ ໂອ້ ຫ້າຢ່າງພຸ້ນ. ຕົວນີ້ໃສ່ນ້ຳເນາະ ຄັກ ເຍີະໂພດ ແຕ່ວ່າ ສ່ຳນີ້ເລີຍຫວາ ສຳລັບເອື້ອຍ. ຊັ້ນເອົາຕົວນີ້ເລີຍ 60 ພັນເນາະ ໃສ່ນ້ຳແຈ່ວກະສ່ຳນີ້ເລີຍ. ໂອ້ ເຍີະໂພດ. ນ້ຳແຈ່ວຕົວນີ້ ນ້ຳແຈ່ວ ກໍໄດ້ ແຈ່ວຕົວນີ້ ຫວາ ເຮົາເຮັດໄວ້ເລີຍ ນ້ຳແຈ່ວນະ ເຮັດເອົາເດີໄວ້ ແຊ່ໃສ່ຖັງໄວ້ເອີຍ ບໍ່ວ່າຊິມາເຮັດໃໝ່ທຸກມື້. ຖັງແຂງຮະ? ບໍ່ ຖັງນ້ຳກ້ອນຫັ້ນນະ. ເອົາສ່ຳນີ້ແຫຼະ ເອົາສ່ຳນີ້ແລ້ວເຮົາເຮັດໄວ້ປະມານອັນນີ້ ປະມານແຖວນີ້ ແລ້ວເຮົາກໍເອົາໄວ້ແທ້ເອີຍ. ຖ້າໃສ່ອັນນີ້ເຮົາກໍໄດ້ເຮັດໃໝ່ທຸກມື້ທຸກມື້ແຫຼະ. ເບິດໄວ. ເອົາຕົວນີ້ແຫຼະເດ້ ຫຼືວ່າຕົວນີ້ວ່ານ້ອຍກ່ອນເນາະ 50 ພັນ. ຕົວນີ້ພໍດີເລີຍ ໃສ່ແຈ່ວ. ເອົາແບບນີ້ ອັນນີ້ສາມອັນ ອີກສອງອັນ ຕໍ່ໄປ ຫາກໍໄປຊື້ເຄື່ອງຢູ່ຕະຫຼາດມາ ຊື້ແບບປະເພດພວກຈອກອີ່ຫຍັງນີ້ນະ ພວກຈອກທໍ່ດູດ ຖົງຢາງໃສ່ ແລ້ວບັດໄດ້ຜ້າກັນເປື້ອນມາພ້ອມ ແລ້ວກໍພວກກະປຸກ ກະປອກ ກະປຸກ ອັນດຽວນີ້ນະ. ແຕ່ປີ້ງ ໂອ້ ບໍ່ໄດ້ລອງໃສ່ເຕົາເບິ່ງ ພໍດີບໍ່? ອັນນີ້ຊິເອົາຂຶ້ນໄປເທິງກ່ອນ ແລ້ວຕອນແລງອັນ ເພາະວ່າລົດຮຸນໄດຕິດບໍ່ໄດ້ເດ້ ຕອນແລງລະຈຶ່ງອັນ ຕົ້ນຕານໄດ້ປ່ຽນເອົາລະ ຈຶ່ງເອົາໂຕະໄປ. ອັນໃດ? ບໍ່ໄປກັນຈ້ະ. ໂອ້ ອັນນີ້ກໍໄດ້ ຂາຕັ້ງກ້ອງ ເອົາເຄື່ອງໄປລະ. ອັນນັ້ນແຫຼະ ແມ່ນແຫຼະເນາະ. ໄປອູ້ໄປຊື້ອັນ ດຽວຊິອອກໄປເດີ່ນກ່ອນ ຕອນແລງລະຈຶ່ງຊິໄດ້ຂົນອັນນັ້ນໄປ. ອັນນີ້ໄດ້ຂົນອັນເຕົາ ຊິເອົາຜ້າໄປລ້ອມອັນເຕັນຫັ້ນ ໄດ້ເສຍເນາະ. ດຽວ ຫຼືວ່າສະຟາງ ໂທລະສັບໃຜ? ຫ້ອງນ້ຳເສຍເດ້ ເບິ່ງຂອງລາວນະ. ອັນແຖວນີ້ຈະມີມາຮ້ານດຽວເນາະ ເພິ່ນຍັງຂຶ້ນຮ້ານດຽວ ສອງກັບຮ້ານເຮົາ. ອັນນີ້ຍັງບໍ່ຂຶ້ນເທື່ອ. ເບິ່ງອັນ ເຂົາເຈົ້າກໍມາເລາະບຸນຫຼາຍຄົນແລ້ວເດ້ເນາະ. ນ້ຳນີ້ເອົາຢູ່ໃສ? ນ້ຳມັນເອົາມາເອງ ແຕ່ວ່າຄັນຊິໃຫ້ເຂົາເຈົ້າເອົາມານີ້ແມ່ນອັນຕຸກ 50 ພັນ. ອ້າວ ຕຸກ 50 ຄືວ່າອັນ 5 ລ້ານນີ້ໄລ່ກັບມີນ້ຳອີ່ຫຍັງນີ້ ລະວ່າເຈາະບາດານນີ້. ຈຸເຈົ້າເຊົ່ານີ້ເທົ່າໃດຊັ້ນ? 5 ລ້ານ ຄືກັນແມ່ນບໍ່? ນີ້ ອ້າວ ຕາຍ. ຄັກ ເດ ເຂົາເຈົ້າເຈາະຮູເນາະ. ໄດ້ຢູ່ບໍ່ລໍຫະ? ໂອ້ ເຂົາເຈົ້າໃສ່ແກັດເດ້ນະ. ອັນໃດເຮົາ ຢູ່ບໍ່ ຄັນມັນກະເບືອກບໍ່ ກະແມ່ນແທ້ກໍ ຮະ? ຄັນວ່າມັນເຮົາຖອກນ້ຳ ຖອກນ້ຳມັນກະເບືອກ. ເດ້ ເຂົາເຈົ້າມາຂຸດ ເດ້ ຢືມຈົກລາວກໍໄດ້ນະ ເຮົາກໍຂຸດເລີຍ ຢືມຈົກລາວເດ້. ເຂົາບອກແຕ່ດົນເນາະ. ນີ້ ເຂົາເຈົ້າຈະຂຸດຫ້ອງນ້ຳເສຍ. ເຂົາມາຂຸດໝົດແລ້ວ ເຫຼືອແຕ່ຫ້ອງເຮົາ. ອຸ້ຍ ຕົກ ເຫຼືອແຕ່ບ່ອນເຮົາ. ຝົນຕົກມື້ວານນີ້ເດ້ ເຂົາເຈົ້າມາເຮັດມື້ວານນີ້ຕິນີ້ນະ ຂຸດໃໝ່ໆ. ປ້າ ສົງຄາມອັນສະຊ້ອນຫວາ ບໍ່ແມ່ນ ເສື້ອເນາະ ເສື້ອລາຄາຖືກ 25,000 ແລ້ວ. ອ້າວ ຫອມປັອບຄອນ. ຂຸດ ຂຸດເດີ ຊິຂົນກໍໄດ້. ກ່ຽວກ່ອນບໍ່ ອູ້ ກ່ຽວອີກບັດໜຶ່ງບໍ່ ກ່ຽວເສົານະ. ອັນນີ້ມັນຂອງເພິ່ນ. ນ້ຳມັນຊິບໍ່ຍາກລົງປານໃດ ນ້ຳ. ແມ່ນແຫຼະ ເພາະວ່າມັນມີນ້ຳເນາະເດ້. ມື້ວານນີ້ຝົນຕົກ. ແມ່ນ ຍັງວ່າມື້ນີ້ບຸກໝົດມື້ເລີຍນະ ເມື່ອຍ. ອ່ະ ດຽວຂົນເຄື່ອງກ່ອນທຸກຄົນ. ໂອ້ ອາບເດີ ແບບວ່າໄດ້ອາບ. ໄຟເຈົ້າບໍ່ໄດ້ຕໍ່ເທື່ອຫວາ? 18 ເນາະ ເລີ່ມສັ່ງເຄື່ອງມາຫຼາຍແລ້ວ. ໂອ້ ເຕົາລາວຄັກເວີຍ ຂາຍປີ້ງໄກ່ປີ້ງຫຍັງແມ່ນບໍ່? ເບິ່ງເຕົາລາວ ມີບ່ອນປີ້ງພ້ອມ ຄັກເນາະ. ໂອ້ຍ ນັ້ນຂອງເຂົາ ແຍກອອກແລ້ວບໍ່? ຂອງອັນນັ້ນເຂົາຈົນຕັ້ງແລ້ວໝົດລະ. ເອົາ ແລ້ວໄຟເດເນາະ ຄືວ່າລາວແລ່ນມາໃຫ້ບໍ່ແມ່ນເນາະ? ເຮົາໄດ້ໄປຕໍ່ເອງຫວາ? 50 ພັນໃຫ້ເຂົາຕໍ່ນະ. ເຮົາໄດ້ເອົາດອກໄຟມາໃຫ້ເຂົາຕໍ່ເອງຫວາ? ອຸ້ຍ ຄືວ່າອັນ ວ້າໂທ້ ເດ້ ຍັງຢູ່ແຈຫັ້ນອີກ. ມັນຊິຖືກຂອງເຮົາອັນນີ້. ຂຸດຂຸມອັນຫ້ອງນ້ຳເສຍພຸ້ນ. ເບິ່ງຮ້ານອື່ນຫັ້ນຂຸດເບິດ ຍັງແຕ່ຮ້ານຕົວເອງ. ຂຸດມາແຕ່ດົນເນາະ. ເອີ ຍັງວ່າ ໂອ້ຍ ມື້ວານນີ້ກໍຄາຝົນຕົກເດ້ເນາະ ຄັນເຮົາມາມື້ວານນີ້ກໍຍັງໄຄ ພັດອັນວານນີ້ພັດຄາຝົນຕົກ. ແລ້ວຊິໄດ້ໃຫ້ຕົ້ນຕານມາຕັດໄມ້ເຮັດແບບນີ້ອີກເດ້ທີນີ້. ໝ່ອງແຕ່ງກິນ ເຮັດບ່ອນແຕ່ງກິນເດ້. ເຕັນນີ້ກໍຍັງບໍ່ໄດ້ຂຸດເດ້ນີ້ ເຂົາເຈົ້າກໍຍັງຄືຊິບໍ່ຮູ້ຄືເຮົາແຫຼະນີ້. ເຕັນນັ້ນລະແມ່ນເຮັດແລ້ວເບິດລະ. ມາຊ່ວຍເດ້ ຊ່ວຍຢູ່ເສີຍໆ. ແດດເດີ ແດດ ໄຄແຕ່ແດດມື້ນີ້. ລືມໃສ່ໝວກໃສ່ຊຸດມັນດີໆ ເນາະ ເນາະ. ແທ້ເມື່ອກີ້ມັນບໍ່ແດດເອີຍ. ມື້ເຊົ້ານີ້ມັນໜາວ. ໂຕນີ້ອັນມັນໂລ່ລະ. ໂລ່ລະຫວາ? ອັນເອົາອັນນັ້ນເອົາ ອັນໃດ ສັງກະສີຫັ້ນນະ. ໂຄດໜັກເລີຍ. ຄືວ່າອັນ ຈະເອົາ ວ່າເຕັນ ໄດ້ເຕັນສອງ ກໍເຕັນສອງ. ເອົາສັງກະສີມາອັນນັ້ນແລ້ວ. ເອີ ວຽງວ່າບໍ່ລຸ ບໍ່ລຸ ພໍດີສູໃສ່ແລ້ວ ພໍດີສູຖິ້ມເລີຍຫັ້ນນະ. ຂໍແຕ່ຍົກຂຶ້ນແລ້ວກໍບໍ່. ຮ້ານເຮົານີ້ກໍຄືກັນ ຄົນກໍເລືອກເຂົ້າເລີຍ. ໜ້າຈະກຳລັງ ເອົາຂົນມາໜ້ອຍໜຶ່ງກ່ອນ ຂົນແຕ່ອັນໜັກໆມາກ່ອນທຸກຄົນ ແລ້ວຕອນແລງມາຂົນໂຕະຂຶ້ນມາ ແລ້ວອັນເຮົາເຮັດເຄື່ອງຂາຍອີ່ຫຍັງແລ້ວ ແລ້ວຈຶ່ງຂົນມາຂອງກິນ ຂົນມາບາດດຽວເລີຍ. ເຕົາ ເຕົາແກັສຟູບໍ່ ຟູບໍ່? ເຕົາແກັສເຮົາບໍ່ໃສ່ຫວາ ໃສ່ ໃສ່ຖ່ານ ໃສ່ແນວໃດ? ເຮົາໃສ່ໝໍ້ແດງເອົາຫວາ ຫຼືວ່າເຕົາແກັສ? ໃສ່ ເຮົາລອງໃສ່ເຕົາແກັສແລ້ວໃສ່ຫົວຟູ. ເຂົາເຈົ້າໃສ່ແກັສ ນີ້ກໍແກັສ. ເບິ່ງໄດ້ງັດດິນແລ້ວເບິ່ງ ດິນຫຼຸດແລ້ວເບິ່ງງ່າຍເຂົາພຸ້ນນະ ເພິ່ນນະ. ເອີ ກໍຫອມອັນນັ້ນເນາະ ຫອມສັງແປກ. ໄອ້ຕິກພໍນະ ໄອ້ຕິກ ບໍ່ຕ້ອງເຮັດກວ້າງນະ. ເອົາເລິກເອົາຫວາ? ເອົາເລິກເອົາ ເພາະວ່າມັນຊິແຄບ. ຄັນເລິກນີ້ເອົານີ້ທີ່ຂຸດ. ບໍ່ ຊວນຕຸ້ຍມາ. ຕຸ້ຍມາແລ້ວຫວາ? ບໍ່ຮູ້ເດ້ ບອກອີ່ນາອອກມາແລ້ວ. ໂອ້ ແມ່ເຈົ້າມາ. ແມ່ມາຫວາ? ແມ່ນ. ສຽມນີ້ນ້ອຍພຸ້ນເນາະ. ເຈົ້າຊວນອອກມາ. ຊວນບໍ່ເຕົາໄຟເລີຍນະ. ໃສ່ແມ່ມາລະ. ມາແລ້ວ. ກຳລັງຂຶ້ນມານຳ. ນີ້ວ່າໄດ້ຝາກລົດອີກ. ບັດນີ້ຊິມາຕິດກັບອີ່ແມ່ໄດ້ມາຂຸດຂຸມຖ້າ ເພາະວ່າຄັນຖ້າກັນລະຊິມືດຊິຄ່ຳກ່ອນຫັ້ນນະ. ຕົ້ນຕານກັບເອື້ອຍອູ້ລະແມ່ນໄປຕັດໄມ້ເດ້ ຊິເອົາມາເຮັດອັນນີ້ນະ ອັນອ້ອມໆ ອັນນີ້ນີ້ນະ ອ້ອມບ່ອນແຕ່ງກິນ. ມີນາລະແມ່ນ ມີນາກັບອັນນ້ອງສາວລະແມ່ນຊອຍຊີ້ນເຄື່ອງ ກຽມເຄື່ອງຢູ່ເຮືອນຕິກຫັ້ນນະ. ໂອ້ ສ່ຳຊິຂຸດໄດ້. ແທນວ່າຟ້ານກວມຊຸ່ມໆເນາະ. ດິນນີ້ສັກ ມັນຄາສາຍໄຟນີ້ນະ. ສາຍໄຟເຂົາເອົາຂຶ້ນຍົກຂຶ້ນໄປ. ມີສາຍ ອັນນີ້ແມ່ນກວດ ສາຍໄຟ. ມາເກີນ. ຂຶ້ນມາຂອງບໍ່ທັນໄດ້ອັນນັ້ນ ເປັນໄປກາງເຕັນ. ເມື່ອວານນີ້ຝົນຕົກຫັ້ນເດ້ ມາບໍ່ໄດ້. ເຕັນນີ້ມັນເຕັນໃຜເນາະ? ເຂົາເຈົ້າກໍຊິອັນນີ້ ເຂົາກໍບໍ່ໄດ້ຂຸດຂຸມນີ້ເດ. ອັນນີ້ເພິ່ນກໍຫາຂຸດຢູ່ ສີ່ຫຼ່ຽມ. ຕົ້ນຕານໄປກັບເອື້ອຍອູ້ໄປຕັດໄມ້ມາ. ເອົາໄປຕັດຢູ່ແຈໂດນີ້ ຢູ່ລຸ່ມນີ້ ແນ່ ສະເພາະມາໄວໆ ວ່າຊັ້ນເດ. ຕັດໄມ້ແລ້ວ ພາໄປຂອກໄປເດີ ເພິ່ນວ່າ ສຸດແລ້ວ ຕັດແລ້ວ. ອັນນີ້ກໍ ເຂົາເຈົ້າວ່າໄດ້ຊື້ນ້ຳກະເດັນບໍ່ເອື້ອຍ ເຂົາວ່າ. ຢ່າແລ້ວ ເຮົາເອົາມາເອງເລີຍ ຢ່າໄປສ້າງລົດ ອັນໄຟລົງຮຸນໄດແລ້ວເຮົາກໍໄປເອົາມາ. ເຮົາຊິເອົາມາແນວໃດ ຮອດມື້ມາມັນຂຶ້ນມາບໍ່ໄດ້ ຕິດລົດ. ເອົາ ມື້ນີ້ເຂົາເຈົ້າຂຶ້ນມາເດ້. ບໍ່ວ່າອັນມື້ຕໍ່ໄປຫັ້ນນະ ເສັດ ປານນັ້ນວ່າອັນເນາະ ໃນນຳເດ້. ດຽວຊິໄດ້ມາແປງເຮັດອັນໝ່ອງແຕ່ງກິນ. ອັນນີ້ຊິເຮັດບ່ອນເຕົາເລີຍເນາະ. ເອີ ບ່ອນດັງໄຟເລີຍ. ເພິ່ນກໍເອົາເອງ ມັນຄົນຫຼາຍມາ ເພິ່ນຊິເຂົ້າມາບໍ່ໄດ້ຫຼອກ. ອັນນີ້ເມື່ອກີ້ນີ້ສະອອກມາພີ້ລະ ມັນຊິເກີນໄປເຕັນກັບເຈົ້າແລ້ວເດ້ນີ້. ວ່າຢູ່ ວ່າໄປຕັດມາແລ້ວໄວໆ. ໄວວະ. ເອີ ຍ່າງລົງໄປນີ້ ຍັງໄດ້ຢູ່ໃກ້ໆ ກິນເຂົ້າສອງເທື່ອລະ ຍັງບໍ່ແລ້ວ ຍັງບໍ່ມີອັນເດີນແລ້ວ. ຕານ ຖັງນ້ຳດຳຢູ່ເຮືອນເຮົາກໍມີຢູ່ ໄປຊອກຖັງນ້ຳເພິ່ນ. ເອີ ຢູ່ເຮືອນກໍມີນະແມ່ເນາະ. ຢູ່ເຮືອນກໍມີສອງອັນ. ໂຕໃຊ້ຢູ່ເຮືອນຄົວຫັ້ນນະ. ຕັດແທ້ຖັງນີ້ສີຟ້າແຫຼະ ເອົາມາລະກຸ້ມດົນເນາະ. ເອີ ເອີ ຟຸຍຫັ້ນຫວາ. ເອີ ສີຟ້າກໍມີ ຢູ່ເຮືອນກໍມີ. ເຮືອນເຮົາກໍມີເລີຍຄັບ ສວນນີ້ ຢູ່ເຮືອນຜູ້ໂຕ ຢູ່ສວນໂຕ ເຮືອນໄອ້ຕິກມອກ ເອົາເຮືອນໄອ້ຕິກນີ້ມອກ ຢູ່ນີ້ກໍໄດ້. ຖັງຟ້າກໍມີ ຖັງດຳມັນກໍມີ. ດຳກໍມີ ຟ້າກໍມີ. ອົານ້ຳຂຶ້ນມາເອງ. ເອົາມາພີ້ໝົດແລ້ວຢູ່ເຮືອນ. ບໍ່ ເອົາຕົວສີ ຟ້າ ຍັງໄດ້ໃຫ້. ຮະ? ເອີ ເອົາແຕ່ຕົວສີຟ້າມາຫວາ? ພຽງ ພຽງນີ້ນະ. ຟຸຍຫັ້ນນະ. ຟຸຍ. ເອົາແຕ່ຕົວນັ້ນມາເນາະ. ເອົາຕົວສີດຳພຽງແອວນີ້. ເອົາຕົວນ້ອຍມາອັນໜຶ່ງ. ເອົາມາສອງອັນກໍຊິເຊີບ່ອນເດີ. ມັນແຄບເດ້. ມີຫັ້ນແຫຼະ ເຈົ້າແຮ່ງຮ້າວ. ດຽວໃຫ້ຕົ້ນຕານອັນມຸງອັນນີ້ແລ້ວ ແລ້ວກໍຊິອອກໄປກິນເຂົ້າສວຍກ່ອນ ເລີ່ມຫິວເຂົ້າອີກລະ ແລ້ວກໍຈັ່ງຊິຂຶ້ນມາແປງອີກເນາະ. ເອົາ ສຳລັບຄລິບວິດີໂອນີ້ ຕິກກໍຂໍຕົວລາທຸກຄົນໄປກ່ອນເດີ. ຝາກທຸກຄົນກົດຕິດຕາມ ກົດໄລ ກົດແຊ ຊ່ອງຕິກສາວລາວລອງຊານແດ່. ບາຍບາຍ.